ບໍ່ຮູ້ວ່າແມ່ເຖົ້າເພິ່ນມາແຕ່ບ້ານໃດເດີ້ທ່ານຜູ້ຊົມ. ບ່າວສະບູນຊິລອງຖາມເພິ່ນວ່າເພິ່ນຊິໄປໃສ ແລ້ວກໍບໍ່ຮູ້ວ່າເພິ່ນຊິໄດ້ພາສາລາວຫຼືບໍ່ເດ້. ພໍຈະແລະປິ ຮະ? ອໍ ຈູວິແລະ ຈູ ເມື່ອຍຈູວິແລະ ເມື່ອຍ. ນີ້ເອົາໃສ່ລົດຂ້ອຍກໍໄດ້ນີ້ ປິ ບໍ່ນຳເຈົ້າຫັ້ນ ໃນຫຼັງເຈົ້າຫັ້ນ ມາໃສ່ລົດຂ້ອຍກໍໄດ້ ລົດຈັກ ຢູ່ບ້ານສະປອງນີ້ລະຫວາ ບ້ານນີ້ນ້ຳໂທນນີ້ຫວາ? ນີ້ໆ ເອົາໃສ່ລົດນີ້ ໃສ່ລົດຈັກຂ້ອຍ ເມືອເຮືອນແລ້ວກໍຈັ່ງເອົາລົງ. ກະເລິງເມື່ອຍນະ ກະເລິງເຄື່ອງໃນຫຼັງຫັ້ນ. ອາໄສນີ້ນີ້ ບໍ່ຮູ້ກໍຊິຖ້າຢູ່ຫົວຂົວຫັ້ນ. ບໍ່ແລະ ເອົາປະດົງ ປະດົງເມື່ອຍ ພາກຫ້ວຍເບິ່ງນີ້ບໍ່? ພາກຫ້ວຍເບິ່ງນີ້. ອັນມັນມີກວຍລຽວ ອັນອີດອາດະຫັ້ນ. ລີລີ ໃສ່ໜ້ອຍ ເອົາໃສ່ລົດຂ້ອຍນີ້. ເອົາ ຈັກແມ່ນລາວພາຍອີ່ສັງທ່ານຜູ້ຊົມ. ໝາກຫຍັງອັນນີ້? ແມ່ນຫຍັງໃນກະສອບນີ້? ໝາກກະບົກ. ໝາກກະບົກ. ໂອ້ ເອົາໄປຫຍັງກະບົກນີ້? ເອົາໄປກິນນະ. ເອົາໄປກິນ ຄືເອົາຫຼາຍແທ້? ຊິເອົາຫຼາຍອະ ລູກຫຼານກິນນະ. ກະດຽວເອົາໄປຂາຍບໍ່ແມ່ນບໍ່? ບໍ່ແມ່ນ. ເອົາໄປກິນເນາະ. ເອົາໃສ່ລົດນີ້ ໃສ່ທາງໜ້ານີ້. ໃສ່ຫຼາຍລະ. ໃສ່ທາງໜ້ານີ້ກໍໄດ້ເບິ່ງ. ເບິ່ງ ຄຶ່ງລົດໃຫ້ກັນມາ. ປະ ໂຕໄປຖ່າຍໂຕ. ຮະ? ຜູ້ ເປາະຈຽງຕູບຜູ້. ໄປ ຫຼານນ້ອຍຍ່າງບາດນີ້ ຮອດເຮືອນຈັ່ງອັນນັ້ນ. ເອົາມາໃສ່ນີ້ຊັ້ນ ຄົນນ້ອຍນີ້ກໍໜັກຄືກັນນີ້. ເອົາມາພີ້ ຢ່າມັນໜັກ. ມາໃສ່ນີ້ເບິດໂລດ ໃສ່ລົດຂ້ອຍນີ້ເບິດ. ລົດຈັກອີກຫ້າງກໍມີປະໂຫຍດໄດ໋ທ່ານຜູ້ຊົມ ໄດ້ຊ່ວຍເຫຼືອສັງຄົມໜຶ່ງ. ມານາງນ້ອຍມາ ມາໃສ່ເລີຍນີ້ ຊິແກ່ໄປໃຫ້ ຍ່າງໂລດບາດນີ້. ຈັ່ງໃດຂ້ອຍໃສ່ລົດຈັກໄປໃຫ້ ລົດຈັກຄູ່ໃຈ. ປະດົງລ້ຽວນັ້ນແຫຼະ. ໄປ ໄປຍ່າງບາດນີ້. ໂອ້ ລາວຍ່າງມາແຕ່ໄກເດ້ທ່ານຜູ້ຊົມ ມາຕັ້ງແຕ່ບ້ານອີ່ສັງ ທາງຫຼັງປະມານ 5-6 ຫຼັກພຸ້ນເດ້. ບ່າວສະບູນກະອີ່ຕົນເພິ່ນເດີທ່ານຜູ້ຊົມ ກໍເລີຍວ່າເອົາໝາກກະບົກນີ້ນະ ໝາກກະບົກນີ້ໃສ່ລົດນີ້ ເມືອສົ່ງລາວຢູ່ບ້ານນະທ່ານຜູ້ຊົມ. ທ່ານຜູ້ຊົມຕິດຕາມນຳກັນວ່າເຮືອນລາວຫັ້ນຊິຫຼັງໃຫຍ່ຫຼືຫຼັງນ້ອຍ. ບ່າວສະບູນຊິສົ່ງໝາກກະບົກຢູ່ເຮືອນລາວເດີທ່ານຜູ້ຊົມເດີ. ເບິ່ງນຳກັນວ່າເຮືອນລາວຫຼັງນ້ອຍຫຼືຫຼັງໃຫຍ່. ຊິເອົາໝາກກະບົກມາສົ່ງເຮືອນລາວກ່ອນ. ທ່ານຜູ້ຊົມ ຕອນນີ້ບ່າວສະບູນກະມາຮອດເຮືອນຂອງແມ່ເຖົ້ານັ້ນລະທ່ານຜູ້ຊົມ ແຕ່ບໍ່ຮູ້ວ່າເຮືອນຫຼັງໃດເປັນເຮືອນລາວນະ. ລາວມີແຕ່ບອກວ່າມີຄົນລາວມາເອົາເມຍຢູ່ນີ້ນະ ແຕ່ຄົນລາວມາເອົາເມຍຢູ່ນີ້ ເປັນເຮືອນຫຼັງນີ້ລະທ່ານຜູ້ຊົມ. ລາວເວົ້າພາສາບໍ່ຮູ້ວ່າ ກົວລຽວອີດອາຍະບໍ່ຮູ້ນະ. ບ່າວສະບູນແປວ່າ ຄົນລາວມາເອົາເມຍຢູ່ເຂດນີ້ ກໍແມ່ນເຮືອນຫຼັງນີ້ແຫຼະ. ລາວບອກວ່າເຮືອນລາວຢູ່ແຖວນີ້ນະ ແຕ່ວ່າລາວມາຍັງບໍ່ທັນຮອດທ່ານຜູ້ຊົມ. ຖ້າວ່າບ່າວສະບູນຊິຊ້ອນລາວຂຶ້ນລົດ ລາວກໍບໍ່ຫານຂີ່ນະ. ອັນນີ້ແມ່ນແນວຄິດຂອງຄົນຊົນນະບົດນະທ່ານຜູ້ຊົມ. ລາວບໍ່ເຄີຍຂີ່ລົດຈັກ ແລະລາວກໍຢ້ານນະ ລາວຢ້ານຕົກຢ້ານຫຍັງນີ້ລະ. ບ່າວສະບູນກໍຈຳເປັນຕ້ອງຖ້າລາວຢູ່ນີ້ເນາະ ຖ້າຊາມຊາລາວມາວ່າເຮືອນລາວຢູ່ຫຼັງໃດ ແລ້ວເຮົາຈະນຳໄປສົ່ງໝາກກະບົກໃນລົດນີ້ນະທ່ານຜູ້ຊົມ. ແລ້ວກໍເບິ່ງເຮືອນຊານລາວເລີຍວ່າຊິຫຼັງນ້ອຍຫຼືຫຼັງໃຫຍ່ເນາະທ່ານຜູ້ຊົມ. ມີແຕ່ລໍຖ້ານຳກັນ ຈັກໜ້ອຍລາວມາຮອດ. ໝູ່ບ້ານໂຕນີ້ກໍເປັນໝູ່ບ້ານຊົນເຜົ່າຄືກັນທ່ານຜູ້ຊົມ ເປັນໝູ່ບ້ານຂອງຊົນເຜົ່າບລູ ຂອງເມືອງເຊໂປນ ແຂວງສະຫວັນນະເຂດນະ. ເປັນໝູ່ບ້ານຂອງແມ່ເຖົ້າທີ່ວ່າບ່າວສະບູນເອົາໝາກກະບົກມາສົ່ງນະທ່ານຜູ້ຊົມ. ໃນຊ່ວງທີ່ບ່າວສະບູນລໍຖ້າ ລາວຍ່າງມາຍັງບໍ່ທັນຮອດ ບ່າວສະບູນກະພາທ່ານຜູ້ຊົມເລາະເບິ່ງບັນຍາກາດພາຍໃນບ້ານຂອງລາວກ່ອນນະທ່ານຜູ້ຊົມ. ບ້ານນີ້ບ່າວສະບູນກໍບໍ່ຮູ້ວ່າຊື່ວ່າບ້ານອີ່ສັງເດີທ່ານຜູ້ຊົມ. ຖ້າແມ່ເຖົ້າລາວມາຮອດຈຶ່ງຖາມວ່າບ້ານນີ້ມັນຊື່ບ້ານອີ່ຫຍັງ. ສຳລັບການເດີນທາງເຂົ້າມາ ຢາກເຂົ້າມາຮອດບ້ານນີ້ນະ ເຂົ້າຈາກເຊໂປນເຂົ້າມາຮອດບ້ານນີ້ນະ ປະມານຢູ່ຊົ່ວໂມງກວ່າໆມາຮອດ ແລ້ວກະໄລຍະທາງກະຊິປະມານໝ່ອງ 60 ກິໂລແມັດນີ້ແຫຼະທ່ານຜູ້ຊົມ. ອອກຈາກເມືອງເຊໂປນເຂົ້າມາ ເຂດນີ້ ກາຍຈຸດສຸມດອນຫໍມາ ຍັງບໍ່ທັນຮອດຈຸດສຸມຜາບັງ ທ່ານຜູ້ຊົມ. ບ້ານນີ້ເປັນບ້ານທີ່ຂຶ້ນກັບຈຸດສຸມຜາບັງ ແຕ່ວ່າຍັງບໍ່ທັນຮອດຈຸດສຸມຜາບັງເດີທ່ານຜູ້ຊົມ. ແຕ່ບ້ານນີ້ໄປຫາຈຸດສຸມຜາບັງກໍອີກປະມານຢູ່ 20 ກວ່າຫຼັກນີ້ລະທ່ານຜູ້ຊົມ. ໂອ້ ແມ່ເຖົ້າລາວມາຮອດແລ້ວທ່ານຜູ້ຊົມ ຫຼັງຈາກທີ່ບ່າວສະບູນຖ້າປະມານຢູ່ 20 ກວ່ານາທີນີ້ແຫຼະ ກໍຖືວ່າໄກພໍສົມຄວນເດ້ ລາວມາຮອດແລ້ວ. ບໍ່ແລະ ປາດົງນະ ປາດົງເມື່ອຍນະ ບໍ່ແລະ. ດົງຕະໄມ ໄປ ຊິໄປສົ່ງເຮືອນໄປ. ເອົາພີ້ຊັ້ນ ເອົາຂຶ້ນລົດໄປກໍເດີນກໍໄດ້ນີ້ ໄປ. ຊິຂີ່ລົດຈັກໄປສົ່ງຮອດເຮືອນລາວເລີຍທ່ານຜູ້ຊົມ ເພາະວ່າມັນຍັງບໍ່ທັນຮອດ. ບ່າວສະບູນຈອດຖ້າ ກໍບໍ່ຮູ້ວ່າເຮືອນລາວຫຼັງໃດ ນຳຫຼັງໄປອີກ ເບິ່ງນຳກັນທ່ານຜູ້ຊົມ. ເຮົາເຫັນລາວຂຶ້ນທາງນີ້ແລ້ວທ່ານຜູ້ຊົມ ໂອ້ ຫຼັງນີ້ເນາະ. ໂອ້ ຫຼັງນີ້ເນາະ ນີ້ເຮືອນເຮົາ ຫຼັງໃຫຍ່ຢູ່ນະ ເຮືອນກໍດີ ໃຫຍ່ ນີ້ນະເຮືອນນະ. ຮອດເຮືອນລຽບຮ້ອຍທ່ານຜູ້ຊົມເອີຍ. ນີ້ລູກເຮົານີ້ ໃຜ? ນີ້ ລູກໃພ້ນີ້ ລູກໃພ້ ແນ່ ອັນນັ້ນລູກໃພ້ ໄດ້ໃພ້ ໄດ້ໃພ້ໄດ້ເຂີຍເບິດແລ້ວເນາະ. ໂອ້ ຄັນລູກບໍ່ໄດ້ ບ້ານຫຍັງອັນນີ້? ບ້ານນ້ຳໂທນ ບ້ານນ້ຳໂທນບໍ? ບ້ານນ້ຳໂທນເດີທ່ານຜູ້ຊົມ. ບ້ານນີ້ເປັນບ້ານນ້ຳໂທນ ເຂົ້າມາຈາກເຊໂປນ ເຂົ້າມານີ້ກະປະມານຢູ່ 60 ຫຼັກ ຄືດັ່ງບ່າວສະບູນເວົ້ານະ. ຮອດເຮືອນຂອງທ່າແມ່ເພິ່ນແລ້ວ. ບັດເດັກນ້ອຍສອງຄົນນະ ມັນບໍ່ແມ່ນລູກເຈົ້າເນາະ? ບໍ່ແມ່ນລູກ ເຂົ້າມາເຮືອນຕ່າງບໍ່? ຫຼານກີ້ພຸ້ນ ລູກພຸ້ນນີ້ ລູກຜູ້ນີ້ນີ້ ນີ້ ລູກຜູ້ນີ້ ໂອ້ ທາງນັ້ນກະ ໂທ້ ລ້ຽງໝູອີກ ບໍ່ແມ່ນເອົາມາໃຫ້ໝູກິນບໍ່ ໝາກກະບົກນີ້? ເບິ່ງ ເຮີ ພາຜູ້ຊົມ ພາເບິ່ງ ຕະໂຕນີ້ ຕີໃຫ້ໝູກິນບໍ່? ໂອ້ ນີ້ລະທ່ານຜູ້ຊົມ ໝາກອັນນີ້ລະ ທີ່ແມ່ເຖົ້ານະເອົາມາກິນນີ້ນະ ນີ້ເດ້ ໝາກກະບົກ ທັບກິນໃນມັນບໍ່? ຍັງ ຕະຈ້າບໍ່ນີ້? ຂາຍ ອ້າວ ຂາຍໃຫ້ຫວຽດ ຂາຍໃຫ້ຫວຽດ ໂລເທົ່າໃດ? ໂລ 15. ໂອ້ ເອົາເປັນແບບນີ້ບໍ່? ຫຼືວ່າແບບໃດ? ເອົາແຕ່ແບບນີ້? ອັນນີ້ບໍ່ເອົາ? ບໍ່. ອ້າວ ເຈົ້າຄືເອົາໃສ່ເລີຍຊະອັນນີ້? ຕີຈະເກັບເອົາ. ແຕ່ຕີຈະເກັບເອົາ. ອັນນີ້ຂາຍເດີທ່ານຜູ້ຊົມເດີ ແຕ່ພວກແມ່ເຖົ້ານະລາວເອົາມານີ້ເດ້ ຂາຍໃຫ້ຫວຽດໂລ 15,000 ກີບ. ກະຖືວ່າຊິໄດ້ໂລໜຶ່ງກະສອບໜຶ່ງ ຈະໄດ້ຈັກໂລສອບໜຶ່ງນີ້ 2-3 ໂລປານນັ້ນແຫຼະເນາະ. ອັນນີ້ແມ່ນວິທີຫາເງິນຂອງຊາວຊົນນະບົດ. ອັນນີ້ບ້ານນ້ຳໂທນເດີທ່ານຜູ້ຊົມ. ຫຼັງຈາກທີ່ວ່າສົ່ງແມ່ເຖົ້າເພິ່ນຮອດເຮືອນຮອດຊານແລ້ວກະ ບ່າວສະບູນກະຊິເດີນທາງກັບບາດນີ້ ກັບໄປສູ່ເຂດຈຸດຊຸມຊຽງຕູບ ບ່ອນທີ່ເຮັດວຽກຄືເກົ່າເດີທ່ານຜູ້ຊົມ. ຂໍຝາກຄລິບນີ້ໄວ້ເທົ່ານີ້. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ເພື່ອໃຫ້ກຳລັງໃຈ. ຂໍຂອບໃຈ.